ນະຄອນຫຼວງວຽງຈັນ ສືບຕໍ່ມອບເງິນຊ່ວຍເຫຼືອຜູ້ປະສົບໄພພາຍຸລະດູຮ້ອນ ຢູ່ເມືອງສີໂຄດຕະບອງ. ໃນວັນທີ 26 ມີນາ 2026 ທ່ານ ສິລິລາດ ທົງສີນ ທົງເພັງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳຈາກນະຄອນຫຼວງ ແລະ ອົງການປົກຄອງເມືອງສີໂຄດຕະບອງ ໄດ້ລົງເຄື່ອນໄຫວມອບເງິນຊ່ວຍເຫຼືອ ເພື່ອບັນເທົາທຸກໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ແລະ ໝາກເຫັບຕົກ ທີ່ເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ. ການມອບເງິນຊ່ວຍເຫຼືອໃນຄັ້ງນີ້ມີມູນຄ່າລວມທັງໝົດ 284 ລ້ານກີບ. ໃນນັ້ນ, ອົງການປົກຄອງນະຄອນຫຼວງໄດ້ມອບເງິນໃຫ້ແກ່ອົງການປົກຄອງບ້ານ ເພື່ອນຳໄປຟື້ນຟູຄວາມເສຍຫາຍ ລວມມູນຄ່າ 240 ລ້ານກີບ ຄື ບ້ານໜອງໜ້ຽວ, ບ້ານໜອງແຕ່ງ ແລະ ບ້ານໃໝ່ ບ້ານລະ 50 ລ້ານກີບ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວາດເໜືອ ບ້ານລະ 30 ລ້ານກີບ ແລະ ໄດ້ມອບເງິນຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບບາດເຈັບ ຈຳນວນສີ່ທ່ານ ລວມມູນຄ່າ 8 ລ້ານກີບ, ພ້ອມທັງໄດ້ມອບເງິນໃຫ້ແກ່ບັນດາພາກສ່ວນທີ່ຮັບຜິດຊອບອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນຢູ່ສູນບໍລິການບ້ານວຽງຄຳ ຈຳນວນ 36 ລ້ານກີບ. ການລົງມອບເງິນຊ່ວຍເຫຼືອໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມຫ່ວງໃຍ ແລະ ການເອົາໃຈໃສ່ຢ່າງໃກ້ຊິດຂອງການນຳນະຄອນຫຼວງວຽງຈັນ ຕໍ່ກັບຊີວິດການເປັນຢູ່ຂອງປະຊາຊົນ ເພື່ອຊ່ວຍບັນເທົາທຸກ ແລະ ຟື້ນຟູຊີວິດການເປັນຢູ່ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຂ່າວຈາກວຽງຈັນໃໝ່ ເພັດສະໝອນ.